ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ກໍມາພົບກັບສາວຂັນຄືເກົ່າ. ມື້ນີ້ສາວຂັນກໍຈະເອົາມາເວົ້າ ເພາະວ່າຄລິບອັນທີ່ມີຄົນລາວຄົນໜຶ່ງທີ່ອອກມາດູຖູກປະເທດຕົວເອງນະ ກຳລັງເປັນກະແສຢູ່ຕອນນີ້. ສາວຂັນກໍວ່າມີຈະເວົ້າລະ ເພາະມັນແມ່ນເລື່ອງຂອງເຮົາ, ແຕ່ວ່າມັນເລີນໄປເສີມັນກໍເຫັນ ເລີນໄປເສີມັນກໍເຫັນ, ມັນກໍເລີຍອົດເວົ້າມີໄດ້ຫັ້ນນະ. ສາວຂັນກໍເລີຍຊິອອກມາເວົ້າຊະ. ມີຄລິບຄລິບໜຶ່ງທີ່ເຫັນແລ້ວມັນຄືຈະຮ້າຍກັນເນາະ, ມັນເວົ້າວ່າປະເທດລາວມັນມີດີເລີຍແນ່. ປາໂຕ ມາຕັ້ງຄຳຖາມປະເທດຕົວເອງຫັ້ນນະ. ແຕ່ຂ້ອຍຢາກຝາກຄລິບນີ້ໄປເຖິງຜູ້ເວົ້າຫັ້ນເນາະ, ແຕ່ເຮີເຈົ້າຄິດຄືນຫຼັງ ກ່ອນເຈົ້າຊິໃຫຍ່ມາ ເຈົ້າກຳເນີດຢູ່ຊິເລີ? ແລ້ວພໍ່ແມ່ເຈົ້າເຮັດໄຮ່ເຮັດນາ ມັນປຸໃສ່ແຜ່ນດິນເລີ? ຄັນນີ້ປຸໃສ່ແຜ່ນດິນລາວ ທີ່ຈະມາລ້ຽງເຈົ້າ ເຮີເຈົ້າໃຫຍ່ຫັ້ນນະ. ແລ້ວເຮີຈະໄດ້ເຈົ້າຕັ້ງຢູ່ຊິເລີ? ເຈົ້າໄປຕັ້ງຢູ່ແຜ່ນດິນລາວ ຫຼືວ່າເຈົ້າໄປຕັ້ງຢູ່ດາວອັງຄານບໍ? ອັນນີ້ຂ້ອຍຢາກຖາມວ່າເຈົ້າເອົາສະໝອງເຈົ້າເລີມາຄິດທີ່ຖາມປະເທດລາວມັນມີດີເພິ່ນແນ່ຫັ້ນນະ. ຢາກໃຫ້ເຈົ້າຄິດຄືນຫຼັງເບິ່ງ ວ່າມັນສ້າງປະໂຫຍດໃຫ້ເຈົ້າຫຼາຍສ່ຳເລີ? ຕັ້ງແຕ່ອາຍຸເຈົ້າ 0 ປີ ຈົນຮອດເຈົ້າ 16 17 18 ປີ ກ່ອນເຈົ້າຈະເຮັດບັດມາໄທຫັ້ນນະ. ມັນລ້ຽງເຈົ້າຈົນໃຫຍ່, ມັນມີທີ່ໃຫ້ເຈົ້າຢູ່, ມັນມີທີ່ໃຫ້ເຈົ້າທຳກິນ, ມັນໃຫ້ເຈົ້າທຸກສິ່ງທຸກຢ່າງເລີຍ. ບາດທີເຈົ້າໃຫຍ່ມາແລ້ວ ປີກກ້າຂາແຂງແລ້ວ ເຈົ້າມາຖາມປະເທດລາວມີດີເພິ່ນແນ່. ຄຳເວົ້າຄຳນີ້ມັນເປັນການດູຖູກປະເທດຕົວເອງ. ຢາກສ້າງຄລິບກໍສ້າງໄດ້ພີ່ນ້ອງ, ຄະແນນຢ່າດູຖູກປະເທດຕົວເອງຫຼາຍ, ມັນຄືດູຖູກພໍ່ແມ່ຂອງຕົວເອງຫັ້ນແຫຼະ. ເພາະວ່າເປັນຖິ່ນກຳເນີດຂອງຕົວເອງ, ມັນເປັນການລືມຊາດ ແລ້ວກໍມັນເປັນການລືມກຳມະພືດຂອງຕົວເອງ. ແມ່ນດອກ ເຮັດຄລິບແບບນີ້ມັນໄດ້ຍອດໄລ້ຍອດແຊຫຼາຍ, ແຕ່ກໍຢ່າຊິໄປດູຖູກຫຼາຍປະເທດຕົວເອງຫັ້ນນາ. ຄລິບນີ້ກໍໝົດສ່ຳນີ້, ຖ້າເບົາໄດ້ກໍເບົາເດີບ່າວ, ຢ່າຢຽບຢ່ຳປະເທດຕົວເອງຫຼາຍ.